ວ່າວັນເກີດກໍສ່ວນວັນເກີດເນາະ, ແຕ່ມື້ນີ້ເຮົາກໍຊິມີຂ່າວມາເລົ່າວ່າ ພາຍໃນເດືອນນີ້ ເດືອນ 6 ນີ້ ມີຄົນລາວສອງຄົນຖືກເຈົ້າໜ້າທີ່ໄອສ໌ນີ້ຈັບຕົວ. ຄົນແລກນີ້ຊື່ວ່າທ້າວມົດເນາະພີ່ນ້ອງ, ຊື່ມົດ. ລາວກໍຊິ ເຮລໂລ ສະບາຍດີທຸກຄົນ, ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ, ສະບາຍດີ FC ທັງໃນ ແລະ ຕ່າງປະເທດເນາະພີ່ນ້ອງເນາະ. ເປັນແນວໃດພີ່ນ້ອງ ແຕ່ລະມື້ແຕ່ລະວັນນີ້ກໍມາຕິດຕາມຂ່າວໄປນຳກັນເນາະພີ່ນ້ອງເນາະ. ເພາະວ່າຊ່ວງນີ້ເຈົ້າໜ້າທີ່ໄອສ໌ກໍເລີ່ມບຸກໜັກ ໄປທຸກອາຊີບ ໄປທຸກຫົນທຸກແຫ່ງ ໄປທຸກບ່ອນ ແລະ ຫຼາຍໆຄົນກໍຈະໄດ້ຍິນຂ່າວເລື່ອງການປະທ້ວງ. ແມ່ນ. ມື້ນີ້ເນາະ ຊິມີການປະທ້ວງໃຫຍ່ 50 ລັດ. ມື້ນີ້ກໍຄືວັນເສົາ. ແມ່ນ, ມື້ນີ້ວັນເສົາເນາະ ແລະ ບັງເອີນມື້ນີ້ກໍແມ່ນມື້ວັນເກີດຂອງພໍ່ຕູ້ໃຫຍ່ເນາະພີ່ນ້ອງ. ແຕ່ວ່າວັນເກີດກໍສ່ວນວັນເກີດເນາະ, ແຕ່ມື້ນີ້ເຮົາກໍຊິມີຂ່າວມາເລົ່າວ່າ ພາຍໃນເດືອນນີ້ ເດືອນ 6 ນີ້ ມີຄົນລາວສອງຄົນຖືກເຈົ້າໜ້າທີ່ໄອສ໌ນີ້ຈັບຕົວ. ຄົນແລກນີ້ຊື່ວ່າທ້າວມົດເນາະພີ່ນ້ອງ, ຊື່ມົດ. ລາວກໍຊິມາຢູ່ອາເມລິກາໃນນາມລາວອົບພະຍົບນັ້ນແຫຼະ, ລາວກໍເລີຍ ຊິແມ່ນອະດີດກໍເຄີຍກະທຳຄວາມຜິດມາກ່ອນ ແລ້ວຖືກເຈົ້າໜ້າທີ່ໄອສ໌ຢູ່ດາລັດຈັບຕົວ. ທ້າວມົດ ລາວກະທຳຄວາມຜິດໂດຍທີ່ສານຕັດສິນວ່າ ລາວເປັນຜູ້ກະທຳຄວາມຜິດທາງເພດ ແລະ ເປັນອາຊະຍາກອນຮ້າຍແຮງຢູ່ລັດໂອກລາໂຮມາ. ມັນຖືກຈັບຢູ່ນະ ຖືກເຈົ້າໜ້າທີ່ ແມ່ນ ຖືກເຈົ້າໜ້າທີ່ໄອສ໌ຢູ່ດາລັດຈັບຕົວເນາະພີ່ນ້ອງ. ບັດນີ້ເຮົາມາເບິ່ງຄົນທີສອງ, ຄົນທີສອງຊື່ວ່າແສງ. ອັນນີ້ລາວຖືກຈັບຢູ່ນະ LA ໃນຂະນະທີ່ LA ທີ່ມີການປະທ້ວງໜັກໆ ແຕ່ວ່າເຈົ້າໜ້າທີ່ເພິ່ນກໍຍັງປະຕິບັດໜ້າທີ່ຕາມປົກກະຕິເນາະ. ໂອເຄ ເຮົາຊິເວົ້າຊື່ເຕັມເນາະ LA ຄືເມືອງລອສແອງເຈລິສ ລັດຄາລິຟໍເນຍ. ແມ່ນເນາະ. ອັນນັ້ນລາວຖືກຈັບໃນຂໍ້ຫາຫຍັງ? ລາວຖືກຈັບໃນຂໍ້ຫາອະນາຈານເດັກນ້ອຍ ແລ້ວກໍໃຊ້ຄວາມຮຸນແຮງໃນຄອບຄົວ. ສານສັ່ງຕັດສິນລາວຮັບໂທດ 6 ປີ ໂດຍໄດ້ໄປໃຊ້ຊີວິດຢູ່ໃນຄຸກ. ລາວຖືກຕິດຄຸກ 6 ປີເນາະພີ່ນ້ອງ. ອັນນີ້ກໍແມ່ນຄົນລາວສອງຄົນທີ່ຖືກເຈົ້າໜ້າທີ່ໄອສ໌ຈັບໃນຊ່ວງເດືອນ 6 ນີ້ເນາະພີ່ນ້ອງເນາະ. ມັນຍັງບໍ່ໄດ້ໄປຮອດ ຍັງບໍ່ທັນໄດ້ຂ້າມເດືອນເທື່ອເນາະ. ຖືວ່າສອງຄົນນີ້ນີ້ຖືກຈັບມາໃໝ່ໆໝາດໆ. ບັດນີ້ກໍຫຼັງຈາກຖືກຈັບແລ້ວ ກໍຊິອັນ process ທີ່ຖືກຄຸມຕົວ ແລ້ວກໍຊິສົ່ງໄປປະເທດໃດ ເຮົາກໍບໍ່ຮູ້ໄດ້ບັດນີ້. ແມ່ນ ສອງຄົນນີ້ເຮົາກໍຍັງບໍ່ຮູ້ເທື່ອວ່າເຈົ້າໜ້າທີ່ເຂົາເຈົ້າຊິດຳເນີນການກັບສອງຄົນນີ້ແບບໃດ. ບັດນີ້ເຮົາຈະມາເວົ້າເຖິງວ່າເລື່ອງອະນາຈານເດັກນ້ອຍ. ອະນາຈານເດັກນ້ອຍບາງເທື່ອຢູ່ບ້ານນີ້ເນາະ ຄືເຮົານີ້ຕ້ອງໄດ້ລະມັດລະວັງ ເຮົາຈະເຮັດຫຍັງກໍແລ້ວແຕ່ກັບລູກກັບຫຼານເຮົາເອງ ຫຼືວ່າກັບຄົນຂ້າງບ້ານ ຫຼືວ່າກັບເດັກນ້ອຍທົ່ວໄປທີ່ມາຫຼິ້ນບ້ານເຮົາ. ຄືວ່າລູກຫຼານເຮົາຊວນໝູ່ມາບ້ານ ຄືວ່າບ້ານເຮົາມີສະລອຍນ້ຳຊະເນາະ ເດັກນ້ອຍມາລອຍນ້ຳບ້ານເຮົາ ເຮົາບັງເອີນ ແມ່ນ ບັງເອີນມືເຮົາຫັ້ນນີ້ນະ ໄປຈັບຕ້ອງໂຕເຂົາ ຫຼືວ່າໄປຈັບສ່ວນໃດສ່ວນໜຶ່ງໃນຮ່າງກາຍ ບ່ອນສະຫງວນຈັ່ງຊີ້ ແລ້ວເຂົາເມືອບ້ານ ເຂົາເມືອບອກພໍ່ແມ່ເຂົາ ພໍ່ແມ່ເຂົາກໍສາມາດແຈ້ງຕຳຫຼວດມາຈັບເຮົາໄດ້ວ່າເຮົາຫັ້ນອະນາຈານເດັກ. ແມ້ກະທັ່ງພໍ່ຕູ້ແມ່ຕູ້ທີ່ລ້ຽງຫຼານເນາະ ບາງເທື່ອລູກເຂີຍບໍ່ເຂົ້າໃຈພໍ່ເຖົ້າ ບາງເທື່ອພໍ່ປູ່ແມ່ຍ່າ ຈັ່ງຊີ້ ບໍ່ເຂົ້າໃຈ ຄືຊິວ່າເອົາລູກມາຝາກ ຄືຍົກຕົວຢ່າງວ່າເອົາລູກມາຝາກ ບັງເອີນ ຫຼານຂີ້ຊະ ເວົ້າງ່າຍໆ ບອກ ໄອ້ອຸ່ນເອົາຫຼານໄປລ້າງກົ້ນແດ່ ໄອ້ອຸ່ນກໍໄປລ້າງກົ້ນຕາມພາສາພໍ່ຕູ້ກັບຫຼານ. ມື້ນີ້ຫຼານເມືອບ້ານ ບັດນີ້ມັນເມືອບອກພໍ່ມັນວ່າ ໂອ້ ມື້ນີ້ພໍ່ຕູ້ລ້າງກົ້ນໃຫ້ ພໍ່ຕູ້ໄປຈັບເອົາອັນນ່າ ອີ່ຕຸ່ນຈັ່ງຊີ້ ເຮັດແນວໃດເນາະ ໄປຈັບບ່ອນສະຫງວນຂອງຫຼານ. ແມ່ນ. ບັດນີ້ພໍ່ມັນໄດ້ຍິນ ພໍ່ມັນບໍ່ພໍໃຈ ໂອ້ ເຈົ້າເຮັດຫຍັງກັບລູກຂ້ອຍ. ຄັນຄົນລາວເຮົາເອງຖືວ່າເປັນເລື່ອງທຳມະດາ. ບາງຄົນກໍຖືວ່າເປັນເລື່ອງທຳມະດາ, ບາງຄົນກໍໃສ່ໃຈ, ບາງຄົນກໍມັກເລື່ອງ. ອັນນີ້ແລ້ວແຕ່ຄອບຄົວເດີພີ່ນ້ອງ. ອັນນີ້ແມ່ບ້ານຢ້ຳວ່າແລ້ວແຕ່ຄອບຄົວຂອງແຕ່ລະຄົນບໍ່ຄືກັນ. ອັນນີ້ເລື່ອງເຄສນີ້ ກໍມີໝູ່ຜູ້ໜຶ່ງທີ່ເຈີບັນຫາແບບນີ້. ແມ່ນ. ໝູ່ໃກ້ໆຊິດນີ້ລະ ຕອນນັ້ນລາວກໍມີລູກຊາຍເນາະ ລາວກໍມີອັນນ່າ ສະອາບນ້ຳຢູ່ຫຼັງບ້ານ ລູກຊາຍກໍຍັງນ້ອຍ ບັດນີ້ເພິ່ນກໍຮ້ອງອັນນ່າ neighbor ເນາະ ຮ້ອງເພື່ອນບ້ານ neighbor ກໍເປັນຜູ້ຍິງ ມີລູກສາວ ເຂົາເຈົ້າກໍມາລອຍນ້ຳມາຫຍັງຫັ້ນລະ. ກໍບໍ່ຮູ້ວ່າເກີດບັນຫາອີ່ຫຍັງ ເຮົາກໍບໍ່ຮູ້ຄັກແນ່ ແຕ່ຮູ້ແຕ່ວ່າ ອັນນ່າ ໝູ່ຂອງເຮົານີ້ຖືກອັນນ່າ ຂໍ້ຫາວ່າ child molest ບັດນີ້. ໂອ້ ກໍເຈົ້າໜ້າທີ່ເຂົາເຈົ້າມາ ເຮົາດ້ວຍຄວາມຫວັງດີນະ ຮ້ອງໝູ່ບ້ານມາລອຍນ້ຳ ເຮົາກໍບໍ່ຮູ້ວ່າຖືກຂໍ້ຫາ ກໍເລີຍຖືກຂຶ້ນສານຫຼາຍປີເດ້. ໂອ້ ຈັ່ງຊີ້ລະ ເຮົາມີດ້ວຍຄວາມຫວັງດີກໍຖືກມີໂທດຊ້ຳບັດນີ້. ແມ່ນ ຄືສົມມຸດວ່າເນາະ ມີເດັກນ້ອຍຢູ່ບ້ານ neighbor ເຮົາມີເດັກນ້ອຍແລ້ວມາຫຼິ້ນຢູ່ເຮືອນເຮົາແມ່ນບໍ່? ເວລາເຂົາເຂົ້າຫ້ອງນ້ຳບໍ່ ເຮົາຊ່ອຍເຂົາບໍ່? ຫຼືວ່າເຂົາມາລອຍນ້ຳຢູ່ບ້ານເຮົາ ແລ້ວເຮົາຊ່ອຍເຂົາປ່ຽນເຄື່ອງ? ໂອ້ ບໍ່ໄດ້. ຄືສົມມຸດວ່າເດັກນ້ອຍເຂົາປ່ຽນເຄື່ອງເອງ ເຮົາຊ່ອຍເຂົານຸ່ງເຄື່ອງ ນຸ່ງສົ້ງໃຫ້ ແກ້ເຄື່ອງໃຫ້ ຈັ່ງຊີ້ນະ. ເວລາເຂົາເມືອບ້ານ ເຂົາໄປບອກພໍ່ແມ່ເຂົາ ມັນຄົນລະເລື່ອງເດ້. ແມ່ນ ສະຕໍຣີມັນປ່ຽນ. ບັດນີ້ຢູ່ບ້ານນີ້ເຂົາເຊື່ອເດັກນ້ອຍເດ້ບັດນີ້. ແມ່ນ ເຂົາຄິດວ່າເດັກນ້ອຍຂີ້ຕົວະບໍ່ເປັນ ແຕ່ວ່າເດັກນ້ອຍບາງຄົນມັນຂີ້ຕົວະກໍມີແມ່ນບໍ່ລະ? ໂອ້ຍ ເມືອຮອດບ້ານແລ້ວໄປບອກພໍ່ແມ່ວ່າ ໂອ້ neighbor ຂ້ອຍເຮັດຫັ້ນເຮັດນີ້ໃຫ້ ເຂົາບໍ່ພໍໃຈ ເຂົາກໍໄປສາມາດໄປແຈ້ງຕຳຫຼວດໄດ້. ຢູ່ບ້ານອັນນີ້ຕ້ອງລະມັດລະວັງກັບເດັກນ້ອຍ ແມ້ກະທັ່ງຄົນໃນຄອບຄົວເຮົາເອງຄືກັນ ບາງຄົນລູກເຂີຍກໍໄປຟ້ອງພໍ່ເຖົ້າ ວ່າພໍ່ເຖົ້າອັນນ່າ ລ່ວງລະເມີດທາງເພດຫຼານນະ ບໍ່ພໍໃຈ ເຫັນບໍ່? ຫາເລື່ອງໃສ່ກັນ ຢູ່ລ້າໆກໍຖືກຈັບ ເຫັນບໍ່? ເຂົາເຈົ້າບໍ່ເຂົ້າໃຈຊະວ່າຄົນລາວເຮົາ ບາງຄັ້ງຄົນລາວເຮົາບາງຄົນກໍບໍ່ໄດ້ຖືສາ ບາງຄົນກໍຖືວ່າເປັນເລື່ອງທຳມະດາ ແບບພໍ່ຕູ້ກັບຫຼານ ແຕ່ວ່າບາງຄົນທີ່ເຂົາມັກເລື່ອງ ເຂົາໃສ່ໃຈເນາະ ຄອບຄົວແຕ່ລະຄອບຄົວມັນບໍ່ຄືກັນ ແນວຄິດຂອງແຕ່ລະຄົນກໍບໍ່ຄືກັນ. ອັນນີ້ເຮົາກໍມາເລົ່າເປັນນິທານໃຫ້ທຸກຄົນໄດ້ຟັງວ່າມັນເກີດຫຍັງຂຶ້ນ. ຫຼາຍໆຄອບຄົວກໍອາດຈະເຄີຍໄດ້ຍິນຂ່າວແບບນີ້ມາກ່ອນ ເພາະວ່າເລື່ອງແບບນີ້ມັນບໍ່ໄດ້ເກີດຂຶ້ນແຕ່ກັບຄອບຄົວດຽວ ມັນກໍມີຫຼາຍໆຄົນທີ່ແບບວ່າປະສົບກັບບັນຫາແບບນີ້. ການເອົາລູກໄປຝາກຄືກັນ ອັນນີ້ກໍສຳຄັນ. ເວລາເຮົາເອົາລູກໄປຝາກ ເຮົາກໍຕ້ອງສັງເກດວ່າຄົນໃນຄອບຄົວນັ້ນ ແບບວ່າຄືຜູ້ໃຫຍ່ຜູ້ໃດມີພຶດຕິກຳທີ່ແບບວ່າອະນາຈານກັບເດັກນ້ອຍ ອັນນີ້ເຮົາກໍໄດ້ລະມັດລະວັງຄືກັນ. ເຮົາບໍ່ສາມາດຮູ້ໄດ້ວ່າມັນຊິເກີດຫຍັງຂຶ້ນກັບລູກເຮົາ ເວລາເຮົາເອົາລູກເຮົາໄປຝາກ. ຫາກແຕ່ວ່າກໍລະນີທີ່ເຂົາເຈົ້າຄິດວ່າການລ່ວງລະເມີດທາງເພດ ມັນກໍມີຫຼາຍປັດໄຈ ມີຫຼາຍໆຢ່າງທີ່ມັນສະໜັບສະໜູນຈົນເຖິງຂັ້ນວ່າສານຕັດສິນວ່າມີຄວາມຜິດ. ເພາະວ່າລາວບໍ່ສາມາດພິສູດໂຕລາວເອງໄດ້ວ່າລາວເປັນຜູ້ບໍລິສຸດ ເພາະສະນັ້ນລາວກໍເລີຍຖືກສານລົງໂທດຕິດຄຸກລາວ 6 ປີ. ຕອນນັ້ນເນາະ ເຮົາກໍຄິດ ບໍ່ໄດ້ຄິດວ່າຊິນຶກຊິຝັນວ່າຊິມາຖືກມື້ນີ້ ວ່າຊິໄດ້ສົ່ງກັບບ້ານເນາະ. ແມ່ນ ຕິດຄຸກກໍຕິດຄຸກໄປທຳມະດາ ຕິດຄຸກແລ້ວ ແລ້ວກໍໄດ້ອອກມາຢູ່ບ້ານທຳມະດາ. ແມ່ນ ພີ່ນ້ອງ ຫຼາຍຄົນກໍອາດຊິຄອມເມັນເຂົ້າມາ ມາຖາມວ່າ ເປັນຫຍັງເຮົາຄືບໍ່ບອກຊື່ສຽງຮຽງນາມຂອງເພິ່ນ ຊື່ ແລະ ນາມສະກຸນ ເນື່ອງຈາກວ່າຫຍັງ ອ້າຍອຸ່ນຮູ້ບໍ່? ເຮົາເປັນຫຍັງເຮົາບໍ່ບອກເຫດຜົນ? ເຮົາກໍບໍ່ຢາກອັນນ່າ ເພິ່ນຍັງມີພີ່ມີນ້ອງ ມີໝູ່ມີຄູ່ ຍາດຕິພີ່ນ້ອງ ເຮົາກໍບໍ່ຢາກອັນນ່າ ຄົນຢູ່ທາງຂ້າງ ແມ່ນຫຍັງ ເຮົາບໍ່ຢາກປະຈານເພິ່ນເນາະພີ່ນ້ອງ. ຈັກໜ່ອຍຄົນຊິເຂົ້າໃຈຜິດວ່າ ໂອ້ ສອງຄົນນີ້ອອກມາປະຈານວ່າ ບອກຊື່ບອກສຽງ ເປັນ ແລະ ອີກຢ່າງໜຶ່ງ ບາງຄົນກໍເຂົ້າໃຈວ່າເປັນຫຍັງເຮົາອອກມາແລ້ວບໍ່ເປີດໜ້າ ບໍ່ເປີດເຜີຍໂຕ ເພາະວ່າເຮົາປົກປ້ອງຄົນຜິດ. ບໍ່ແມ່ນເຮົາຊິປົກປ້ອງຄົນຜິດເນາະພີ່ນ້ອງ ເພາະວ່າຮູບພາບເຮົາໄດ້ມາແບບນີ້ເນາະພີ່ນ້ອງເນາະ. ຖ້າຫາກວ່າເຂົາເຈົ້າມີການອອກຂ່າວທີ່ເຂົາເຈົ້າແບບວ່າບໍ່ເບລີໜ້າໃຫ້ເຫັນຈະແຈ້ງ ອັນນັ້ນເຮົາສາມາດນຳມາເປີດເຜີຍໄດ້. ອັນນີ້ແຫຼ່ງຂໍ້ມູນຂອງເຮົາ ເພິ່ນໃຫ້ເຮົາມາສ່ຳນີ້ ເຮົາກໍເວົ້າໄດ້ສ່ຳນີ້. ເຮົາຕ້ອງເບິ່ງທີ່ເຈດຕະນາວ່າສອງຄົນເຮົານີ້ຢາກເວົ້າເຖິງຫຍັງ. ເຈດຕະນາຂອງພວກເຮົາກໍຄືຢາກບອກວ່າ ນະປັດຈຸບັນນີ້ ເຈົ້າໜ້າທີ່ໄອສ໌ເພິ່ນໄດ້ຈັບເອົາຄົນລາວເນາະພີ່ນ້ອງ. ໃນເດືອນນີ້ນີ້ໄດ້ມີຄົນລາວສອງຄົນນີ້ຖືກຈັບກຸມ ຂໍ້ຫາທີ່ກ່ຽວກັບການລ່ວງລະເມີດທາງເພດ ແລະກະຂໍ້ຫາອະນາຈານເດັກ. ອັນນີ້ແມ່ນກ່ຽວກັບພວກເລື່ອງກ່ຽວກັບທາງເພດ. ອັນນີ້ເພາະວ່າບາງຄົນ ແຕ່ລະກໍລະນີ ແຕ່ລະເຄສກໍຖືກຈັບບໍ່ຄືກັນເດ້. ບາງຄົນກໍຄະດີຄ້າຢາເສບຕິດ ຄະດີຂົ່ມຂືນຈັ່ງຊີ້. ມັນມີຫຼາຍຄະດີ ແຕ່ວ່າສອງຄົນນີ້ກ່ຽວກັບຄະດີເລື່ອງກ່ຽວກັບທາງເພດເນາະພີ່ນ້ອງ. ຖ້າຫາກວ່າຜູ້ໃດມີປະສົບການກ່ຽວກັບແບບນີ້ ຫຼືວ່າເຄີຍໄດ້ຍິນຂ່າວແບບນີ້ ກໍຄອມເມັນເຂົ້າມາເນາະພີ່ນ້ອງ, ຄອມເມັນເຂົ້າມາຫຼາຍໆເນາະພີ່ນ້ອງ. ເຮົາມາແຊປະສົບການນຳກັນ ວ່າມັນເກີດຫຍັງຂຶ້ນໃນແຕ່ລະມື້ແຕ່ລະວັນ ເພື່ອວ່າເປັນອຸທາຫອນສອນໃຈ. ອັນໃດທີ່ມີປະໂຫຍດ ແລ້ວເຮົາສາມາດມາເລົ່າຕໍ່ໄດ້ ເຮົາກໍມາເລົ່າຕໍ່ ເລົ່າໃຫ້ ເພື່ອວ່າທຸກຄົນຊິໄດ້ປ້ອງກັນວ່າມັນບໍ່ໃຫ້ເກີດກັບລູກຫຼານຂອງພວກເຮົາ. ເລື່ອງຂອງແບບນີ້ມັນເປັນເລື່ອງໃກ້ຕົວເນາະ, ເຮົາບໍ່ສາມາດຮູ້ໄດ້ວ່າອີ່ຫຍັງມັນຊິເກີດໃນແຕ່ລະມື້ແຕ່ລະວັນ. ບາງຄົນມີລູກນ້ອຍ ພໍ່ແມ່ກໍໄປການເບິດມື້ ເອົາລູກໄປຝາກ. ບັດນີ້ເຮົາເອົາໄປຝາກ ເຮົາບໍ່ຮູ້ວ່າຄອບຄົວນັ້ນສະພາບການເປັນຢູ່ຂອງເຂົາເປັນແນວໃດ. ອັນນີ້ເຮົາກໍຕ້ອງຄວນລະມັດລະວັງ, ເຮົາຕ້ອງໄດ້ສະແກນ ແບບວ່າພິຈາລະນາຂຶ້ນຕື່ມວ່າ ແຕ່ລະມື້ລູກເຮົາມາບ້ານ ເຮົາໄປຮັບເອົາລູກມາແລ້ວ ເຮົາກໍຕ້ອງມາກວດວ່າ ໂອ້ ມັນເກີດຫຍັງຂຶ້ນ, ສອບຖາມລູກເຮົາວ່າມັນເປັນຫຍັງແດ່. ບາງຄົນວ່າ ລູກນ້ອຍໆ ຊິໄປຖາມແນວໃດ? ຄັນລູກຍັງນ້ອຍ ນ້ອຍຫຼາຍເນາະ ທີ່ອາຍຸຕ່ຳກວ່າ 1 ປີລົງມາ ຫຼືວ່າ 2 ປີ ທີ່ລູກຍັງບໍ່ສາມາດບອກເຮົາໄດ້ ເຮົາກໍສັງເກດເບິ່ງຮ່າງກາຍ ເວລາເຮົາອາບນ້ຳໃຫ້ລູກ ເຮົາກໍສາມາດສັງເກດໄດ້ວ່າ ລູກເຮົາມີບ່ອນຊ້ຳບ່ອນໃດ, ລູກເຮົາໄຫ້ຍ້ອນຫຍັງ, ເຈັບປວດບ່ອນໃດ, ເຮົາກໍສາມາດກວດສອບເບິ່ງຮ່າງກາຍໃນແຕ່ລະມື້ ເວລາເຮົາໄປຮັບລູກເຮົາ. ອັນນັ້ນແມ່ນແມ່ທຸກຄົນຄວນໄດ້ໃສ່ໃຈເນາະ. ບາງຄົນກໍໃສ່ໃຈ, ບາງຄົນກໍຄິດວ່າ ໂອ້ ມັນເປັນເລື່ອງທຳມະດາ ກໍບໍ່ໄດ້ໃສ່ໃຈ. ຫາກແຕ່ວ່າປັດຈຸບັນນີ້ບ້ານເມືອງຄົນນີ້ມັນມີການປ່ຽນແປງ, ເລື່ອງຢາເສບຕິດກໍມີການປ່ຽນແປງ. ບາງຄົນເທື່ອເຮົາເອົາລູກໄປຝາກ ຄືບາງຄົນເນາະ ເຮົາຄິດວ່າເຂົາເບິ່ງດີລູກ ເຂົາເບິ່ງລູກໃຫ້ເຮົາດີນະ ແຕ່ວ່າເຂົາໃຊ້ອາລົມກັບລູກເຮົາກໍມີ. ເຮົາເອົາລູກເຮົາໄປຝາກເບິດມື້ ເຮົາບໍ່ຮູ້ເດ້ ເດັກນ້ອຍມັນໄຫ້ເບິດມື້ ມັນບໍ່ຄືຢູ່ນຳແມ່ແມ່ນບໍ່ລະ? ຄວາມອົດທົນຂອງເອື້ອຍລ້ຽງນະ ມັນບໍ່ຄືກັນ. ບາງເທື່ອລູກເຮົາໄຫ້ຫຼາຍ ເອົາ ປ່ອຍໃຫ້ມັນໄຫ້. ຈັ່ງຊັ້ນ ເຄີຍມີປະຫວັດໄດ໋ ທີ່ເຮົາເອົາລູກໄປຝາກເດແຄຊີ້ນະ ຄົນລ້ຽງກະອາລົມ ເສຍອາລົມ. ແມ່ນ ບັດຫງຸດຫງິດ ພັດມາລົງລູກເຮົາຊະບັດນີ້. ແມ່ນເນາະ. ອັນນີ້ກະເຫັນຫຼາຍເຄສ ດຽວນີ້ກໍບໍ່ຄ່ອຍງຽບໄປລະ ເຄສແບບນີ້. ສະໄໝແຕ່ກີ້ເຮົາຍິນເລື້ອຍ ເພາະວ່າເຮົາເອົາລູກໄປຝາກ ເຮົາບໍ່ມີເວລາເດ້ ເຮົາກໍຕ້ອງໄປສົ່ງເດແຄ. ແມ່ນ. ເດແຄກໍແລ້ວແຕ່ຊິເຮັດນັ້ນກັບລູກເຮົາ. ແມ່ນແລ້ວ ແຕ່ວ່າຊ່ວງ ຄືປັດຈຸບັນນີ້ມັນທັນສະໄໝ ກໍຄືເຮົາເອົາໄປຝາກເດແຄທີ່ບ່ອນທີ່ເຮົາໄວ້ໃຈ ເຂົາເຈົ້າກໍມີກ້ອງເດ້ ມີວິດີໂອ ຄັນຈະວ່າເກີດຫຍັງຂຶ້ນກັບລູກເຮົາ ເຮົາກໍສາມາດໄປຂໍເບິ່ງແຄມເມຣານຳເຂົາໄດ້. ແຕ່ວ່າຍຸກນີ້ນີ້ແມ່ນຄ່າຄອງຊີບມັນສູງ. ບາງເທື່ອເຮົາບໍ່ຢາກເອົາໄປຝາກເດແຄເນາະ ເຮົາກໍມາຝາກແບບວ່າຄົນໃກ້ຊິດທີ່ຮູ້ຈັກກັນ ເປັນໝູ່ເປັນຄູ່ ແບບວ່າ ຂ້ອຍຂໍຝາກລູກໄດ້ບໍ່? ໂດຍທີ່ເອົາເງິນສົດໃຫ້ ຊ່ອຍເຫຼືອຊຶ່ງກັນແລະກັນເນາະ. ໜຶ່ງມາມັນຖືກສຳລັບເຮົາ ແລະມັນກໍສະດວກສຳລັບເຮົາທີ່ເຮົາເອົາລູກໄປຝາກ ຝາກຍາມໃດກໍໄດ້ ໄປເອົາຍາມໃດກໍໄດ້ຈັ່ງຊີ້ ເພື່ອຄວາມສະດວກ. ແຕ່ວ່າເຮົາ ບາງຄົນກໍດີ ບາງຄົນກໍບໍ່ດີ ອັນນີ້ເຮົາບໍ່ສາມາດຮູ້ໄດ້ ເພາະວ່າອາລົມຂອງແຕ່ລະຄົນໃນແຕ່ລະມື້ ຍ້ອນສະພາບການບ້ານເມືອງມັນສ້າງຄວາມຫງຸດຫງິດໃຫ້ເຮົາ ເຮົາບໍ່ຮູ້ໂຕ. ບາງຄົນຜິດກັບຜົວມາຈັ່ງຊີ້ ມາລົງໃສ່ກັບລູກເຮົາ. ອັນນີ້ເຮົາບໍ່ສາມາດຮູ້ໄດ້ ເພາະວ່າຫຼາຍເລື່ອງຫຼາຍລາວທີ່ເກີດຂຶ້ນໃນຕາມແຕ່ລະມື້ ເຮົາບໍ່ສາມາດຮູ້ໄດ້. ສິ່ງສຳຄັນກໍຄືເຮົາກວດສອບລູກເຮົານັ້ນແຫຼະ. ຄັນລູກເຮົາຜູ້ເວົ້າເປັນ ເຮົາກໍໝັ່ນເວົ້າກັບລູກ ລົມກັບລູກວ່າ ໂອ້ ແຕ່ລະມື້ລູກໄປຢູ່ໂຮງຮຽນລູກເປັນແນວໃດ? ເຂົາເຮັດຫຍັງໃຫ້ລູກແດ່? ແມ້ກະທັ່ງລູກເຮົາໃຫຍ່ແລ້ວໄປໂຮງຮຽນ ບາງເທື່ອຖືກນາຍຄູອະນາຈານກໍມີເດ້ ເດັກນ້ອຍເຂົາກໍບໍ່ກ້າບອກ. ມັນກໍມີເນາະ ແມ່ນ ຂ່າວອອກມາເລື້ອຍໆ. ແມ່ນແລ້ວ ແລ້ວ ກໍເດັກນ້ອຍ. ອັນນີ້ເຮົາກໍຝາກໄວ້ເນາະພີ່ນ້ອງເນາະ ເອົາໄວ້ຜູ້ໃດມີອັນໃດໃໝ່ໆ ຫຼືວ່າເຮົາມີອັນໃດໃໝ່ໆ ເຮົາມານຳສະເໜີ ເຮົາກໍຊິມາເລົ່າໃຫ້ຟັງ. ຖ້າຫາກວ່າພີ່ນ້ອງຄົນໃດໄດ້ຟັງຄລິບນີ້ແລ້ວມີຫຍັງຢາກມາແຊປະສົບການ ກໍເລົ່າສູ່ພວກເຮົາຟັງໄດ້ເນາະພີ່ນ້ອງ. ເອົາໄວ້ໂອກາດໜ້າມາພໍ້ກັນໃໝ່ເນາະ. ສຳລັບຄລິບນີ້ ບາຍບາຍ.